ນີ້ເນາະ ທີມງານເອົາແມງແຄງ. ພາກັນເອົາແມງແຄງ ນີ້ໄດ້ສ່ຳນີ້ລະ. ໂອ້ ມີຜັກກູດບໍ່ສ່ຽວ? ຈົບບໍ່? ໜ້ອຍກະບໍ່ພໍກິນເຕ້. ເບິ່ງເຈົ້າຂອງເບິ່ງອັນນີ້. ບໍ່ມີເນາະ ບໍ່ມີແຖວນີ້ນະ. ໄປທາງກັບໂຮງຮຽນອັນສີ່ຫ້າຕົ້ນທາງເທິງ ໄປທາງໄປໃນຮຽບພຸ້ນນະ ຊອກແຖວນັ້ນລະກໍ ຖ້າບໍ່ໄດ້ກໍໄປຊອກແຖວໂຮງຮຽນອີກ. ໄປເອົາຢູ່ໂຮງຮຽນກໍໄດ້ ໄປ ເຂົ້າໄປເອົາຢູ່ໂຮງຮຽນ ໄດ້ຢູ່ແຈ່ວ ພາກັນບາຍຄົນລະເລັກຄົນລະນ້ອຍ. ນີ້ ໂອ້ ເຮັດແຈ່ວເຫຼືອເຟືອ. ແຂ້ງກິນຫຼາຍເວີຍ ກິນຫຼາຍເຈັບທ້ອງ. ທຳອິດວ່າຈະມາໃສ່ມອງເນາະ ແຕ່ວ່ານ້ຳໃຫຍ່ກໍເລີຍພາກັນມາເອົາແມງແຄງຊະກໍແລ້ວ. ເກັບເອົາຊັ້ນ ຂາດບຸກປາ ນີ້ ຊວນເກັບແລ້ວຄ້ານ. ນ້ຳໃຫຍ່ເນາະ ເລີຍບໍ່ໄດ້ໃສ່ມອງ ມາເອົາແມງແຄງຊະມື້ນີ້. ໂຕສຸກເຂົ້າໄປໝົດເນາະ. ມາກັບສອງສ່ຽວເນາະ ນີ້. ຂັ້ນຕອນຂອງການຂົ້ວເນາະ ຂົ້ວໃຫ້ມັນສຸກ ແລ້ວກໍຕັດແຈ່ວ ກິນກັບເກືອ.